ໃນຕອນເຊົ້າວັນທີ 23 ເມສາ 2026 ຢູ່ທີ່ຫ້ອງຮັບຮອງຂອງແຂວງບໍລິຄຳໄຊ, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າພົບປະຢ້ຽມຢາມ ການມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊ ຂອງທ່ານ ສຸລະພົນ ຈະເລີນພູມ ຜູ້ວ່າລາຊະການຈັງຫວັດບຶງການ ລາຊະອານາຈັກໄທ ພ້ອມດ້ວຍຄະນະ. ໂອກາດດັ່ງກ່າວ, ທ່ານ ຄຳແຫວນ ປັນຍານຸວົງ ຕາງໜ້າໃຫ້ກັບການນຳຂອງແຂວງ ຍັງໄດ້ໃຫ້ກຽດກ່າວຕ້ອນຮັບທ່ານຜູ້ວ່າລາຊະການຈັງຫວັດບຶງການ ພ້ອມດ້ວຍຄະນະ ດ້ວຍບັນຍາກາດທີ່ອົບອຸ່ນ, ພ້ອມທັງຕີລາຄາສູງຕໍ່ກັບການເຂົ້າມາພົບປະຢ້ຽມຢາມ ແລະ ຮ່ວມເຮັດວຽກກັບຄະນະນຳຂອງແຂວງບໍລິຄຳໄຊ. ຫຼັງຈາກນັ້ນ, ທັງສອງຝ່າຍຍັງໄດ້ຜັດປ່ຽນກັນລາຍງານສະພາບລວມໂດຍຫຍໍ້ໃນການພັດທະນາເສດຖະກິດສັງຄົມຂອງແຕ່ລະຝ່າຍໃຫ້ກັນ ແລະ ກັນໄດ້ຮັບຊາບ. ພ້ອມດຽວກັນນັ້ນ, ທັງສອງຝ່າຍຍັງໄດ້ພ້ອມກັນປະກອບຄຳຄິດເຫັນຕີລາຄາຄືນຕໍ່ກັບການພົວພັນຮ່ວມມືວຽກງານໃນດ້ານຕ່າງໆຮ່ວມກັນ ລະຫວ່າງແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຈັງຫວັດບຶງການ ລາຊະອານາຈັກໄທ ໃນໄລຍະຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ຢ່າງກົງໄປກົງມາ ບົນພື້ນຖານໄມຕີຈິດມິດຕະພາບ, ຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນ. ທັງນີ້ກໍເພື່ອເຮັດໃຫ້ບໍລິເວນຊາຍແດນລາວ-ໄທ ເວົ້າລວມ, ເວົ້າສະເພາະກໍຄືແຂວງບໍລິຄຳໄຊ ແລະ ຈັງຫວັດບຶງການ ກາຍເປັນຊາຍແດນແຫ່ງສັນຕິພາບ, ມິດຕະພາບ, ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍດີ, ພ້ອມທັງເປັນການສ້າງເງື່ອນໄຂໃຫ້ປະຊາຊົນສອງຟາກຝັ່ງລາວ-ໄທ ໄດ້ໄປມາຫາສູ່, ຊື້ຂາຍ, ແລກປ່ຽນສິນຄ້າຮ່ວມກັນຢ່າງຖືກຕ້ອງຕາມລະບຽບກົດໝາຍ.